ນີ້ກໍຈະແມ່ນພາສາອັງກິດສຳລັບນ້ອງໆ ນັກຮຽນຊັ້ນ ມ.1 ເນາະ ເປັນ English for Secondary School M1 ເນາະ ນີ້ຈະແມ່ນ EP ທີ 13 ເນາະ Unit 3 ກໍຄືບົດທີ 3 ຂອງເຮົາແຫຼະ ຕໍ່ກັນ. ແຕ່ສຳລັບຕົວນີ້ແມ່ນອາຈານຈະສະຫຼຸບເປັນເລື່ອງລາວທີ່ເອີ້ນວ່າແມ່ນຫຍັງ ໃຈຄວາມສັ້ນໆ ໃຫ້ນ້ອງໆເນາະ ໄປຝຶກຊ້ອມເວົ້າພາສາອັງກິດກັນ. ຈະມີຮູບແບບຂອງພາສາອັງກິດ ແລ້ວກໍພາສາລາວເນາະ ສະຫຼັບກັນໄປກັນມາເນາະ. ສຳລັບໃນການຮຽນເບື້ອງຕົ້ນຈະເປັນແບບນີ້. ເລີ່ມກັນເລີຍເນາະ ເປັນ Lesson 1 Countries and Nationalities ກໍຄືປະເທດ ແລ້ວກໍສັນຊາດເນາະ ປະເທດ Countries and Nationalities ກໍຄືສັນຊາດ. ໂອເຄ ເລີ່ມມາຈາກຂໍ້ A ເລີຍເນາະ. ຂໍ້ A ກໍຈະແມ່ນ Where's he from? Where's he from? Where's he from? ກໍຄືລາວຜູ້ຊາຍເນາະ ມາຈາກໃສ? ລາວມາແຕ່ໃສ? ລາວມາຈາກໃສ? ຫຼືວ່າມາຈາກປະເທດໃດກໍໄດ້. ແລະຂໍ້ B ກໍບອກວ່າ He's from Japan. He's from Japan. He's Japanese. He's Japanese. He's from Japan. He's Japanese. ກໍຄືລາວມາຈາກປະເທດຍີ່ປຸ່ນ, ລາວເປັນຄົນຍີ່ປຸ່ນ. ໂອເຄ ບາດນີ້ຂໍ້ທີ່ຕໍ່ໄປເນາະ ຈະແມ່ນ He's from France. He's from France ກໍຄືລາວມາຈາກປະເທດຝຣັ່ງ. He's French ເນາະ, He's French ກໍຄືລາວເປັນຄົນປະເທດຝຣັ່ງ. He's from Germany. He's from Germany. ລາວມາຈາກປະເທດເຢຍລະມັນເນາະ. He's German. He's German ກໍຄືລາວເປັນຄົນເຢຍລະມັນ. He's from Mexico. He's from Mexico. ລາວມາຈາກປະເທດເມັກຊິໂກເນາະ. He's Mexican. He's Mexican. ລາວເປັນຄົນເມັກຊິໂກເນາະ. ເມັກຊິໂກນີ້ ຖ້າເປັນຄົນໃຊ້ວ່າ Mexican ຫຼືວ່າ Mexican ກໍໄດ້. ຕໍ່ມາແມ່ນ She's from India. She's from India ກໍຄືລາວມາຈາກປະເທດອິນເດຍເນາະ ແລ້ວກໍລາວເປັນຄົນອິນເດຍແມ່ນ She's Indian. She's Indian. She's Indian ຄືລາວເປັນຄົນອິນເດຍ. She's from Australia. She's from Australia ກໍຄືລາວມາຈາກປະເທດອົດສະຕາລີ. She Australian. She's Australian. She Australian. ລາວເປັນຄົນອົດສະຕາລີເນາະ, ລາວຜູ້ຍິງເປັນຄົນອົດສະຕາລີ. ແລ້ວກໍຕໍ່ໄປເນາະ ສອງປະໂຫຍກສຸດທ້າຍຂອງເຮົາແມ່ນ She's from Malaysia. She's from Malaysia ກໍຄືລາວມາຈາກປະເທດມາເລເຊຍ. She's Malaysian. She's Malaysian ແລະ ລາວເປັນຄົນມາເລເຊຍ. ໂອເຄເນາະ, ນັ້ນຄືບົດຮຽນຂອງເຮົາທັງໝົດສຳລັບມື້ນີ້.